ຈະໄດ້ ເຂົ້າເລີຍບໍ່? ອ້າວ ໂອເຄ ລຽບຮ້ອຍ ວາງເຂົ້າ. ວານນີ້ບໍ່ວ່າງ? ແມ່ນ. ທັນໃຈພີ່ນ້ອງເອີຍ. ຕອນນີ້ກໍຢູ່ໃນຂັ້ນຕອນກົບກ່ອນເນາະ. ໄມ້ປານລົມພີ່ນ້ອງ ປານລົມປານຊາຍນີ້ແຫຼະ ວ່າທາງເຂດລາວໃຕ້ເຮົາຊິເອີ້ນເນາະ. ຕອກຈັງໄວ້ ໂທ້ ນະ. ຂອບໃຈທາງຜູ້ໃຫຍ່ໃຈບຸນທີ່ ຊ່ວຍເຫຼືອ ທີ່ຊ່ວຍເຫຼືອຫຼານ. ໂດຍ. ພ້ອມທັງທີມງານ. ໂດຍ. ຊ່າງເພິ່ນ ຊ່າງເພິ່ນທີ່ເຮັດໃຫ້ເຮືອນໃຫ້ຫຼານ. ໂດຍ. ຂໍອວຍພອນນະ. ຫຼານຂໍອວຍພອນ ໃຫ້ເຮັງໆ ປັງໆ ເຮັງໆ ປັງໆ. ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳລວຍ ລ່ຳລວຍ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸ. ໂທ້ ພີ່ນ້ອງເອີຍ ເປີດພາບມາມື້ນີ້ກະ ໂອ້ ເຂົ້າມາຫາຊ່າງແດງຄືເກົ່າເນາະ ພີ່ນ້ອງເນາະ. ຖືວ່າຂັ້ນຕອນຕັດຫຼັງແລ້ວ ພີ່ນ້ອງເອີຍ. ແຕ່ວ່າເຄື່ອງໄມ້ເຄື່ອງມືກໍຖືວ່າມາຄົບໝົດແລ້ວ ສັງກະສີ ແລ້ວກໍໄມ້ເຊີລາ ພີ່ນ້ອງເອີຍ. ໜ້າຈະແມ່ນວານນີ້ຕອນແລງ ແຕ່ວ່າບ່າວມິກກໍບໍ່ໄດ້ຢູ່ເນາະ ພີ່ນ້ອງເນາະ. ກໍມີແຕ່ທາງທີມງານອັບເດດແລ້ວວ່າ ໂອເຄ ພີ່ນ້ອງ. ໂອ້ ກະຫັນໜ້າຫັນຕາມາທາງນີ້ກ່ອນເດີ ພີ່ນ້ອງເດີ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເໝິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຝາກຕິດຕາມຊ່ອງບ່າວມິກແດ່ເດີ ພີ່ນ້ອງເດີ ແລ້ວກະຊ່ວຍເປັນກຳລັງຈິດກຳລັງໃຈໃຫ້ບ່າວມິກມາໂດຍຕະຫຼອດເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຊິມາອັບເດດຕໍ່ທາງເຮືອນນ້ອງຈັນທະນາເພິ່ນ ພີ່ນ້ອງເອີຍ. ກໍຖືວ່າໄມ້ເຊີລາສັງກະສີກໍໄດ້ເຂົ້າມາແລ້ວ ພີ່ນ້ອງເອີຍ. ມື້ນີ້ກໍຊິຊ່ອຍຊ່າງເພິ່ນ ບ່າວມິກເອງກະ ເພາະວ່າທາງຊ່າງເພິ່ນຕ້ອງການຄົນຜູ້ໜຶ່ງເນາະ ເພາະວ່າຢາກຂຶ້ນໄປຈັບເທິງຫຼັງຄາ ພີ່ນ້ອງເອີຍ. ບ່າວມິກກໍຊິຊ່ອຍເພິ່ນ ມື້ນີ້ທາງອ້າຍແດງນີ້ແຫຼະ ທຳອິດເພິ່ນວ່າຊິຫາຄົນ ພີ່ນ້ອງ ແຕ່ວ່າບ່າວມິກໄດ້ຍິນເພິ່ນເວົ້າກໍເລີຍບໍ່ຕ້ອງຫາ ວ່າບ່າວມິກຊິຊ່ອຍເອງ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກໍມີແຕ່ຊິເຂົ້າໄປເບິ່ງທາງຊ່າງເພິ່ນ ເພາະວ່າຕອນນີ້ກໍໜ້າຈະກຳລັງພັກຜ່ອນແດ່ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງ ໂທ້ ພີ່ນ້ອງເອີຍ ໄມ້ເຊີລາ ມາຮອດແລ້ວ ພີ່ນ້ອງ ຖືວ່າທັນໃຈ ຖືກຈັກຕັບເດ້ ພີ່ນ້ອງ. ສັງກະສີ ມື້ນີ້ໜ້າຈະໄດ້ມຸງຕາມເບິ່ງ ເພາະວ່າທາງອ້າຍແດງເພິ່ນກະໄດ້ອັນນັ້ນແລ້ວເນາະ ວາງຂາວລຽບຮ້ອຍໝົດແລ້ວ ພີ່ນ້ອງເອີຍ. ແຕ່ວ່າຊິເລີ່ມຕັດຫຼັງເລີຍລະ ຕາມເບິ່ງ. ດຽວຊິຂຶ້ນໄປຕາມຊ່າງແດງເພິ່ນກ່ອນເນາະ. ບັນໄດຄາໝາ ແມ່ນບໍ່? ບັນໄດຄາໝາ ບັນໄດຄູນ ບັນໄດຄູນເນາະ. ສະບາຍດີເດີອ້າຍແດງ. ໂດຍ ສະບາຍດີ. ໂດຍ ຈະໄດ້ເຊັດໄມ້ຊັ້ງນີ້ ປານລົມ ປານລົມປານຊາຍເນາະ. ແມ່ນ. ຖືວ່າຕິດຕັ້ງປານລົມປານຊາຍກ່ອນ ພີ່ນ້ອງເອີຍ. ຈະໄດ້ ເຂົ້າເລີຍບໍ່? ອ້າວ ໂອເຄ ລຽບຮ້ອຍ ວາງເຂົ້າ. ວານນີ້ບໍ່ວ່າງ? ແມ່ນ. ທັນໃຈ ພີ່ນ້ອງເອີຍ. ຕອນນີ້ກໍຢູ່ໃນຂັ້ນຕອນ ກົບກ່ອນເນາະ. ແມ່ນ. ໄມ້ປານລົມພີ່ນ້ອງ ປານລົມປານຊາຍນີ້ແຫຼະ ວ່າທາງເຂດລາວໃຕ້ເຮົາຊິເອີ້ນເນາະ. ຕອກຈັງໄວ້ ໂທ້ ນະ ອັນນີ້ ຫຼາຍ ກົບລົງກ່ອນ. ເປັນຈັ່ງໃດ? ຫາກອອກກ່ອນ. ກົບຫຍາກລົງເນາະ. ແມ່ນ ໃຫ້ມັນ ຖາກອອກກ່ອນພີ່ນ້ອງ ແຕ່ກໍຖາກງ່າຍຢູ່ໄມ້ນີ້ເນາະ. ແມ່ນ. ມັນອ່ອນດີເນາະ. ເປັນຄືສຽງຕີລະຄັງທາງພຸ້ນ. ກໍຂຶ້ນເຮືອນໃໝ່ເດ້. ຂຶ້ນເຮືອນໃໝ່ບໍ່? ໂອ້ ຄືວ່າຕາມຊົນເຜົ່າເນາະ. ແມ່ນ. ແຕ່ລະໝ່ອງລະເຂດກໍບໍ່ຄືກັນພີ່ນ້ອງ ຂຶ້ນເຮືອນໃໝ່ບ້ານໃໝ່ ແມ່ນບໍ່? ແມ່ນ. ແຕ່ຕ່າງຢູ່ລາວໃຕ້ຄືວ່າແຫຼະ ຊົນເຜົ່າມັນຫຼາຍເນາະ. ປະເພດນີ້ກະແຫຼກຫຼາຍພີ່ນ້ອງເອີຍ. ດຽວແລ້ວຈະຂຶ້ນໄປຕອກປານລົມກ່ອນເນາະ ລົມປານຊາຍ. ມຸງເລີຍບໍ່ມື້ນີ້ກະວ່າ? ແມ່ນ. ມື້ນີ້ຊິໄດ້ມຸງເລີຍ. ຢ້ານຝົນຕົກເດ້ ຝົນຕົກເຮົາກໍເຮັດໄດ້ຢູ່ລຸ່ມ. ແມ່ນໆ ແຕ່ວ່າຝົນຕົກກໍບໍ່ຫ່ວງເນາະ ເພາະວ່າເຮົາໄດ້ມຸງຮຽບຮ້ອຍພີ່ນ້ອງ. ກົບໄມ້ກ່ອນພີ່ນ້ອງ ຕູດໄດ້ນີ້ ຈະໄດ້ ໄດ້ບໍ່? ໄດ້. ຕອນເຊົ້າກະໄປຊື້ປູນ ທາງສາວໜູນາເພິ່ນໄດ້ງົບນຳອ້າຍບ່າວອານົງນຳພີ່ນ້ອງເນາະ. ກົບສອງດ້ານເລີຍເນາະ. ແມ່ນ. ບໍ່ ມັນຊິບໍ່ສະເໝີເດ້. ເວລາເຮົາໃສ່ພັດລົມ ຕ້ອງໄດ້ລະອຽດແດ່ຈັກໜ້ອຍ. ລະອຽດບໍ່ໄດ້ເລີຍ. ເອົາວ່າຖືກໃຈເຮົາ ບໍ່ຖືກໃຈເຂົາຍາກເນາະ. ແມ່ນ. ຕົວນີ້ນີ້ມັນ ເຮົາເບິ່ງເດ້. ຢຸດມັນຢ່ອນ ມັນກໍບໍ່ງາມ. ແມ່ນ. ມື້ນີ້ກໍເຂົ້າຂັ້ນຕອນທີ່ຕັດຫຼັງເລີຍພີ່ນ້ອງ ເພາະວ່າຢ້ານຝົນ ຫາກຝົນກໍຊິຕົກກໍບໍ່ຕົກດອກ ຄືຊື່ໆ ຝົນທາງນີ້ກໍ ແຕ່ວ່າກໍດີຄືກັນ ມັນຈັ່ງບໍ່ຮ້ອນ. ເອົາເຫຼັກສະຫວັນຢູ່ກະສອບຢູ່ເທິງເຮືອນເດີ ວັນເສົາກ່ອນ ຕອນຍັງບໍ່ທັນນັ້ນສະບາຍ. ຍັງຈັກອັນຈັ່ງຊິພໍ? ຕິດເສົາ ບໍ່ ແປ້ນພັດລົມນະ. ນັ້ນແຫຼະ ຍັງ ໂຕ ພໍດີພໍເນາະ. ບ່າວສາ ສະບາຍດີເດີບ່າວສາ. ສະບາຍດີເດີ. ທາງພຸ້ນກະປະສົມປູນຖ້າແລ້ວພີ່ນ້ອງເອີຍ ຖືວ່າໝັກຖ້າ ຖືວ່າໃກ້ສຳເລັດແລ້ວ. ຫົວສ້ວມກະໃສ່ລຽບຮ້ອຍແລ້ວພີ່ນ້ອງເອີຍ ຍັງແຕ່ໂບກດ້ານຫຼັງ ແລ້ວກະປິດປະຕູ ກະຖືວ່າໃຊ້ງານໄດ້ເລີຍ. ຫ້ອງນ້ຳນ້ອງຈັນທະນາເພິ່ນກະ ໄປຊື້ປູນກັບສາວໜູນາຫ້ອງເຊົ້າ ກະຢ້ານບໍ່ທັນເຂົາ ວ່າຊ່າງເຂົາຕ້ອງການປູນໂບກເຮືອນ ໂບກຫ້ອງນ້ຳນີ້ແຫຼະພີ່ນ້ອງ. ໄມ້ເອົາຂຶ້ນມາໝົດເນາະ. ສະບາຍດີເດີ. ສະບາຍດີ. ອໍ ສົມກິນສົມ ໃສ່ສົມແຕ່ເຊົ້າແທ້ມື້ນີ້. ໂທ້ ຄືວ່າລາວນີ້ມັກກິນສົມອີ່ຫຼີເນາະ. ກິນໝ້ຽງ ທາງເຮົາເອີ້ນເນາະ. ແມ່ນ ວ່າຊິສົມກໍບໍ່ແມ່ນສົມພີ່ນ້ອງ ໝ້ຽງ. ແຕ່ກໍເບິ່ງລາວກິນນີ້ກໍນ້ຳລາຍໄຫຼກັນເດ້. ມັກກິນສົມເນາະ ເຫັນກິນຄູ່ມື້ເລີຍພີ່ນ້ອງເອີຍ. ຖ້າວ່າມີເມຍແລ້ວກໍຊິແມ່ນຖືພາຕ່າງເມຍແລ້ວ ແພ້ທ້ອງເຂົາ. ໄມ້ນີ້ເປັນໄມ້ລູກຕັ້ງເນາະ ແຕ່ວ່າມຸງແລ້ວກໍຊິຕິດລູກຕັ້ງເລີຍ ແລ້ວກໍຊິໄດ້ແອ້ມເລີຍ ເພາະວ່າເຄື່ອງມືມາຄົບແລ້ວເນາະ. ໄມ້ເຊີລາເພິ່ນກໍມາ ແຕ່ວ່າເປັນສີແດງເດີພີ່ນ້ອງເດີ ບໍ່ແມ່ນສີ ໂດຍ ສະບາຍດີບ່າວສາວ ເປັນສີແດງ. ຖືວ່າເປັນເຮືອນຫຼັງແລກແຫຼະທີ່ເຫັນນີ້ ນ້ອຍແດງ. ໂດຍ ໄມ້ເຊີລາແອ້ມສີແດງນີ້ເນາະ. ສີແດງຫວາ? ສີແດງແລ້ວນັ້ນ. ອໍ ສີຊ້ຳ ແບບມັນສີຊ້ຳອີ່ຫຼີກໍບໍ່ນະ. ຖ້າວ່າ ແດງອີ່ຫຼີກໍບໍ່. ຖ້າວ່າແຕ່ລະເຮືອນມີແຕ່ສີຕັບໝູເລີຍມັນເປັນ. ແມ່ນ ແຕ່ວ່າໂຕນີ້ຊິອອກສີໃສແດ່ພີ່ນ້ອງ. ບ່າວຊາຍນີ້ກໍກິນບໍ່? ຄັນມາຢູ່ກັບອ້າຍເພິ່ນນີ້ຊິໄດ້ກິນສົມຄູ່ມື້ແລ້ວພີ່ນ້ອງ ຕາມເບິ່ງ. ແຕ່ຄັກແຕ່ເພິ່ນກິນເດ້ ກິນແບບແຊບແລ້ວນະພີ່ນ້ອງ. ມາເລີຍ ເອົາແລ້ວເດ້ ບໍ່ຄຶດ ບໍ່ຄຶດ ມີແຕ່ລາວຊິເອົາໄມ້ຫັ້ນແຫຼະ. 10 ເລີຍ. ຈອມຊອຍແລ້ວ ບໍ່ໄດ້ກໍໃສ່ນັ້ນເລີຍ. ຈັ່ງໃດ? ບໍ່ຄັກ. ໂດຍ ສະບາຍດີເດີ ແມ່ນ້ອງຈັນທະນາ. ແຕ່ວ່າມື້ນີ້ແຕ່ງໂຕພິເສດ ໜ້າໄປລອຍ ໜ້າໄປລອຍເດ້. ດີໃຈບໍ່? ແຕ່ກີ້ເຂົ້າມາໜ້າຕາຍັງ ຮະ? ເປັນໝາກມ່ວງ ແຕ່ຢາກກິນ. ເອົາ ຊິໄດ້ເຮືອນໃໝ່ເນາະ. ຊິໄດ້ເຮືອນໃໝ່ ຫ້ອງນ້ຳໃໝ່ ກະໜ້າຕາກະສົດໃສແດ່ແຫຼະພີ່ນ້ອງເອີຍ. ຊິໄດ້ເຮືອນໃໝ່ ໄດ້ສອງຊ້ອນເລີຍແດງ ເປັນເຮືອນໃໝ່ ໄດ້ເທິງໃໝ່ອີກ. ໂຕນີ້ກະ ສອງເດ້ງ ບໍ່ວ່າພີ່ນ້ອງ ໂຕນີ້ເຮົາກະບໍ່ຮູ້ເນາະ. ແມ່ນ ຕາມບຸນວາສະໜາ ຕາມບຸນວາສະໜາພີ່ນ້ອງເອີຍ. ເລື່ອງ ຄູ່ຄອງນີ້ກໍເວົ້າບໍ່ໄດ້. ໃສ່ໝາກມັນເນາະ. ແມ່ນ. ຫ້າມບໍ່ໄດ້ເດ້. ຫ້າມບໍ່ໄດ້ພີ່ນ້ອງ. ຂະໜາດເຂົາເຖົ້າກວ່າເຮົາກໍຍັງເອົາເນາະ. ເວົ້າຈັ່ງໃດວ່າ ໃຜເຖົ້າ? ເອົາແບບຜູ້ເຖົ້າຫັ້ນນະ ເຫັນມັນຍັງວ່າ ຍັງວ່າເອົາກັນເຊີຍຢູ່. ຢູ່ຜູ້ດຽວກໍເຫງົາ ເກົາຫຼັງກໍບໍ່ເຖິງ. ຢູ່ສອງຄົນເກົາຫຼັງໃຫ້. ສຸດຍອດອ້າຍແດງພີ່ນ້ອງເອີຍ ສາຍຈວດນີ້ແຫຼະນະ. ຄັນບໍ່ໄດ້ມາສອງມື້ນີ້ຖືວ່າເປັນລາຍຕ່າງກັນໄດ໋ເຮືອນ ມັນບໍ່ໄດ້ຄືເກົ່າເລີຍແຫຼະ. ບໍ່ໄດ້ມາ ໄວ້ຈະເຫັນນີ້ບໍ່. ຂະໜາດ ຕື່ນແລ້ວ ເອົາເຮືອນ ຕື່ນນັ້ນແຫຼະ ໄປອີກ. ນີ້ວ່າມາຄູ່ມື້ຍັງຕົກໃຈຍ້ອນ ໂອ້ ທັນໃຈເລີຍ ພີ່ນ້ອງ. ຫຼັງຈາກມື້ຕັ້ງ ມາຮອດມື້ນີ້ພໍດີມື້ທີສາມພີ່ນ້ອງ ມື້ທີສາມນີ້ກໍໄດ້ຕັດຫຼັງເລີຍ ມຸງຫຼັງຄາເລີຍ ປູກໍສຳເລັດພີ່ນ້ອງເອີຍ. ໂຕ ຕອນນີ້ກໍ ແມ່ນ ຖືວ່າເຮັດຄົນລະໄມ້ລະມືເລີຍພີ່ນ້ອງເອີຍ. ສີ່ນັອດບໍ່? ສີ່ຮູນັອດໃສ່ເສົາພີ່ນ້ອງ. ຖືວ່າຍຶດຄືມັນ ຄືຄາງ. ສຳເລັດສາມເສົາແລ້ວພີ່ນ້ອງເອີຍ. ວ່າເສົາສອງເສົາບໍ່ມີກໍບໍ່ໄດ້ຖ່າຍ ຖ່າຍອ້າຍແດງ. ລົງມາທາງລຸ່ມພີ່ນ້ອງເອີຍ. ຈະໄດ້ຊິຍ້າຍຂຶ້ນເທິງອີກ. ຂຶ້ນເທິງ ຂຶ້ນເທິງອີກ. ຍ່າງລົງມາເບິ່ງເພິ່ນ ເພິ່ນຂຶ້ນເທິງອີກພີ່ນ້ອງ. ໄປ ໄດ້ຂຶ້ນໄປເບິ່ງທາງເທິງ. ເສັ້ນ ຖືວ່າເປັນຕົວຊ່ວຍເນາະ ເປັນຕົວຊ່ວຍໃຫ້ຍຶດແໜ້ນກວ່າເກົ່າພີ່ນ້ອງ. ຄືໄດ້ມື້ນີ້ອາກາດພີ່ນ້ອງ ເບິ່ງ ອາກາດມືດ ມືດຄຶ້ມເລີຍມື້ນີ້. ໂທ້ ເອົາກະພຸຍຂຶ້ນໃສ່ໂລດ. ແລ້ວກົບໄມ້ພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ຂຶ້ນຫຼັງຄາເພິ່ນ. ຕອນນີ້ເພິ່ນຍັງກົບກ່ອນເນາະພີ່ນ້ອງເນາະ ກົບໄມ້ ແປະປານລົມຂາດຕາຍ ຕີເບິ່ງເທິງຕໍ່. ເນາະ. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ. ເອົາກ້ອງນຳເດີ ເອົາກ້ອງນຳເດີ. ມາເບິ່ງຜົນງານ ມາເບິ່ງຊ່າງ ຂອງດັງເດ້. ຊ່ວງສະໄໝນັ້ນ ອ້າຍຂຶ້ນຫ້ອງ ແລ່ນອອກແລ່ນເຂົ້າ ແລ່ນອອກແລ່ນເຂົ້າ. ສະໄໝນັ້ນ ສະໄໝນີ້ບໍ່ຢາກເຂົ້າ ບໍ່ຢາກອອກຈາກເຮືອນແລ້ວນະ ສະໄໝນີ້. ໄປອອກງານບໍ່ຊັ້ນ? ບໍ່ ເຂົາວ່າແລ່ນອອກແລ່ນເຂົ້າເຈົ້ານີ້. ໂອ້ ດຽວນີ້ມັນໃຫຍ່ເລີຍ. ທັນໃຈ ອ້າຍແດງກັບອ້າຍເພິ່ນ. ງັດປະຕູອອກກ່ອນ. ພໍໄດ້ເຂົ້າກ້ອງນຳເດ້. ເຂົ້າກ້ອງເນາະ. ພີ່ນ້ອງເອີຍ. ໂອ້ຍ ນັບແຕ່ອ້າຍຂຶ້ນຫ້ອງນີ້ ຕອນນັ້ນແລ່ນເຂົ້າໄປແລ້ວເດ້. ດຽວນີ້ບໍ່ຢາກລົງຈາກເຮືອນ. ແບ່ງວຽກກັນຂະໜາດພີ່ນ້ອງເອີຍ ເພາະວ່າທາງອ້າຍແດງກົມໃໝ່ ທາງອ້າຍເພິ່ນກໍຊີ້ເສົາເນາະ ແຕ່ວ່າບໍ່ໃຫ້ວ່າງເລີຍນະ ເພາະວ່າເຮັດແບບທັນໃຈເລີຍ. ມື້ນີ້ກໍໜ້າຈະຕັດຫຼັງແລ້ວ ແຕ່ວ່າມຸງຫຼັງຄາແລ້ວ. ໃສ່ນັອດເພື່ອຄວາມແໜ້ນໜາພີ່ນ້ອງ ແຕ່ວ່າມີແຕ່ຕະປູ ເພາະວ່າເຂົາຕອກແຕ່ຕະປູກໍບໍ່ໝັ້ນໃຈເນາະພີ່ນ້ອງເນາະ. ເຮືອນໃໝ່ ພຸ້ນ ນ້ອງຈັນທະນາ ໂດຍ ໂອ້ ຢູ່ໃກ້ແທ້ເນາະ. ມື້ນີ້ກໍແຕ່ງໂຕງາມພີ່ນ້ອງເອີຍ ດີໃຈບໍ່? ຮະ? ນ້ອງເພິ່ນຢູ່ລຸ່ມພີ່ນ້ອງ ວ່າຂຶ້ນເທິງບໍ່ໄດ້ເນາະ. ໂອເຄ ມື້ນີ້ແຕ່ງໂຕມັດຜົມໄດ໋ພີ່ນ້ອງເອີຍ ແຕ່ວ່າເລີ່ມຮູ້ຈັກຄວາມແລ້ວພີ່ນ້ອງ ນ້ອງເພິ່ນກະດີໃຈ ດີໃຈບໍ່? ຮະ? ຊິໄດ້ບ້ານໃໝ່ແລ້ວພີ່ນ້ອງເອີຍ. ໂອເຄ ດຽວ ຍັງແຜ່ນສຸດທ້າຍພີ່ນ້ອງ ອ້າຍແດງກົບກໍຖືວ່າສຳເລັດ. ຮະ ຍໍຊ່ອຍເພິ່ນວ່າຊະ. ລາວມາເຮັດເອງ. ເອົ້າ ກ້າຂຶ້ນເຊີຍເນາະ. ໂທ້ ມື້ນີ້ນ້ອງຈັນທະນາເພິ່ນຈະໄດ້ມັດຜົມ ຄືແນ່ໄດ້ມັດຜົມນີ້ໄດ໋. ດີໃຈໄດ້ເຮືອນ ດີໃຈເຫາະ? ຕະກີ້ ດຽວນີ້ເປັນນາຍຊ່າງ ເອົາເປັນນາຍຈ້າງ. ແຕ່ງໂຕມື້ນີ້ໜ້າຮັກເດີນ້ອງເພິ່ນ ພີ່ນ້ອງເອີຍ. ໜ້າຕາສົດ ເບິ່ງກ້ອງໜ້ອຍຕິ ໜ້າຕາສົດໃສ. ກິນລະເຂົ້ານ້ຳ ກິນລະບໍ່ເຂົ້ານ້ຳ? ກິນແລ້ວ. ໄດ້ຫຍັງກິນ? ກິນແຈ່ວ. ມີແຕ່ຖ້າຢາກກະ ທາງເອື້ອຍໜູນາເພິ່ນຊື້ໄຂ່ມາ ເຫັນບໍ່? ໄຂ່. ບໍ່. ຮະ? ບໍ່. ແລ້ວແມ່ນ້ອງມຽນ ພີ່ນ້ອງເອີຍ. ຢາກແລ້ວບໍ່ເຂົ້ານີ້? ຍັງ. ຍັງ. ດີໃຈບໍ່ມື້ນີ້? ດີໃຈ. ຊິແລ້ວແລ້ວເດ້ ຊິແລ້ວແລ້ວເດ້ຄວາມຝັນ. ຫ້ອງນ້ຳກະໃກ້ຊິແລ້ວແລ້ວເນາະ. ແຕ່ວ່າທາງອ້າຍແດງເພິ່ນກະເຮັດບໍ່ພັກບໍ່ຜ່ອນເລີຍພີ່ນ້ອງເອີຍ. ຄືວ່ານ້ອງເພິ່ນຕື່ນເຕັ້ນບໍ່? ຕື່ນເຕັ້ນບໍ່? ຕື່ນເຕັ້ນບໍ່? ເຫັນແບບນີ້ ເຄີຍຄິດບໍ່ວ່າຊິໄດ້? ບໍ່. ບໍ່ເຄີຍ. ຄວາມຝັນກໍເປັນຈິງແລ້ວເດ້ເນາະ. ໂອເຄ ມັນມີແຕ່ໃຫ້ທາງນ້ອງຂອບອົກຂອບໃຈເພິ່ນ ຜູ້ໃຫຍ່ເພິ່ນເດີ. ໂດຍ ຕະປູເດ້ ໃສ່ເຫຼັກຕະປູ. ໂອເຄ ສາກຢູ່ໃສ? ຂອບໃຈທາງຜູ້ໃຫຍ່ໃຈບຸນທີ່ ຊ່ອຍເຫຼືອ ທີ່ຊ່ວຍເຫຼືອຫຼານ. ໂດຍ ພ້ອມທັງທີມງານ. ໂດຍ ຊ່າງເພິ່ນ ຊ່າງເພິ່ນທີ່ເຮັດໃຫ້ເຮືອນໃຫ້ຫຼານ. ໂດຍ ຂໍອວຍພອນມາ. ຫຼານຂໍອວຍພອນ ໃຫ້ເຮັງໆ ປັງໆ ເຮັງໆ ປັງໆ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳລວຍ ລ່ຳລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸ. ໂດຍ ໜ້າຮັກເດ້ນ້ອງເພິ່ນນັ້ນ ພີ່ນ້ອງເອີຍ. ດີໃຈທີ່ໄດ້ຢູ່ບ້ານໃໝ່ ແຕ່ງໂຕ ເພື່ອວ່າຮັກສາຄວາມສະອາດເນາະ. ໂດຍ ທາງນ້ອງຈັນທະນາເພິ່ນກໍຊິໄດ້ບ້ານໃໝ່ແລ້ວ. ກໍມີແຕ່ສ່ຳນັ້ນເດີ. ໂດຍ ພີ່ນ້ອງເອີຍ ຕັ້ງໃຈແຮງນ້ອງຈັນທະນາມື້ນີ້ເນາະ ບ່າວສາຍເນາະ. ພິເສດເດ້ມື້ນີ້ພີ່ນ້ອງເອີຍ. ແຕ່ງໂຕ ອາບນ້ຳອາບໃນ ສະອາດສະອ້າງ ຈະໄດ້ບ້ານໃໝ່ແລ້ວເດ້. ດຶງສາຍໄຟອີກລະ. ທາງໜ້າຮັກເນາະ. ແຕ່ວ່າຍັງຢູ່ໃນຂັ້ນຕອນອັນນີ້ຢູ່ພີ່ນ້ອງເອີຍ ຕອນນີ້ກະພຸ້ນແຫຼະ ຖ້າຊ່າງແດງ ຫຼືວ່າອ້າຍແດງເພິ່ນເຮັດແບບແລ້ວກ່ອນພີ່ນ້ອງເອີຍ ຈັ່ງຊິໄດ້ຂຶ້ນໄປນຳເພິ່ນ. ບາງທີກະເວລານາທີກະຊິເຕັມແລ້ວເນາະພີ່ນ້ອງເນາະ. ບາງທີກະບ່າວມິກກະຊິໄດ້ຈົບຄລິບກ່ອນ ເພາະວ່າໃຫ້ທາງບ່າວຊາຍອັບເດດຕໍ່ພີ່ນ້ອງເອີຍ. ມີແຕ່ພຸ້ນແຫຼະ ຝາກໄປເບິ່ງທາງຊ່ອງບ່າວຊາຍເດີພີ່ນ້ອງເດີ ຖ້າບ່າວມິກຂຶ້ນຫຼັງຄາພຸ້ນເນາະ. ເພາະວ່າຕອນນີ້ກະ ອາລົມດີແທ້ ອາລົມດີແລ້ວ ຊິແລ້ວແຫຼະ. ນາທີກະຫຼາຍແລ້ວພີ່ນ້ອງເອີຍ ກະຄືວ່າໃຫ້ທາງບ່າວຊາຍອັບເດດ ມີແຕ່ຝາກໄປເບິ່ງທາງຊ່ອງບ່າວຊາຍພຸ້ນແຫຼະ ທີ່ບ່າວມິກຈະຊ່ອຍອ້າຍແດງເພິ່ນຂຶ້ນຫຼັງຄາຫັ້ນພີ່ນ້ອງເອີຍ. ສີ່ເສົາເບື້ອງເທິງ ແຕ່ວ່າແລ້ວຫົກເສົາແລ້ວ ເບື້ອງເທິງຍັງແຕ່ສາມເສົາພີ່ນ້ອງເອີຍ ຖືວ່າສຳເລັດ. ກັບມາຄືນ ເອົາມາ ສຳເລັດ ເສົາທີແປດແລ້ວພີ່ນ້ອງ ຕອນນີ້ກະຍັງແຕ່ເສົາດຽວ ສີ່ກະ ນັອດມີແລ້ວຕິອ້າຍແດງ? ນັອດບໍ່? ຍັງ ຍັງບໍ່? ຕອນເພງນີ້ລະເຂົາເອົາມາ. ອໍ ຕອນເພງເນາະ. ວ່າຕອນເພງທາງທີມງານ ບ່າວເມກ ບ່າວເຈັດ ຊິເຂົ້າມາ. ນີ້ແຫຼະ ຜູ້ນັ້ນເຂົາເມົາເຮັດແນວໃດ? ແລ້ວກໍບໍ່ຕິເຂົາດອກ ເຂົາເມົາ. ເອົາ ແລ້ວມາສັງສັນ ຢາກເວົ້າມົວຫົວມ່ວນ ຢາກທັກທາຍ ເນາະ. ກະບ່າວມິກກະຊິໄດ້ຈົບຄລິບກ່ອນເນາະ. ທາງນ້ອງເພິ່ນກະດີອົກດີໃຈແຫຼະ ຈະໄດ້ຢູ່ບ້ານໃໝ່ແລ້ວເນາະ. ມື້ນີ້ແຕ່ງໂຕງາມນ້ອງເພິ່ນຄັບພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວມິກກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ມີແຕ່ຝາກເບິ່ງທາງຊ່ອງບ່າວຊາຍເດີພີ່ນ້ອງເດີ ຄລິບຕໍ່ໄປ ເພາະວ່ານາທີກະຫຼາຍແລ້ວພີ່ນ້ອງເອີຍ. ກະຊິບໍ່ໄດ້ເຫັນໃນຊ່ອງບ່າວມິກເນາະ ທີ່ວ່າຊິໄດ້ຊ່ອຍທາງອ້າຍແດງເພິ່ນຂຶ້ນຫຼັງຄາມື້ນີ້ ເພາະວ່າບໍ່ມີຄົນຊ່ອຍພີ່ນ້ອງ ກະເລີຍບ່າວມິກກັບບ່າວຊາຍເນາະ ອາສາຊ່ອຍເພິ່ນພີ່ນ້ອງເອີຍ. ກະກ່ອນອື່ນໝົດກະນະ ກາບຂອບອົກຂອບໃຈເດີ. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນເນາະ ທີ່ເຂົ້າມາຊ່ອຍເຫຼືອທາງນ້ອງຈັນທະນາເພິ່ນ ແລ້ວກະຄອບຄົວນ້ອງຈັນທະນາເພິ່ນເນາະ ທີ່ ຈະໄດ້ສ້າງບ້ານໃໝ່ສຳເລັດ ພີ່ນ້ອງເອີຍ. ກໍຂໍອວຍພອນໃຫ້ FC ທຸກໆທ່ານ ຫຼື ຜູ້ໃຫຍ່ໃຈບຸນເນາະ ທີ່ເຂົ້າມາຊ່ວຍເຫຼືອທາງຄອບຄົວນ້ອງຈັນທະນາສຳເລັດ ພີ່ນ້ອງເອີຍ. ກໍຂໍອວຍພອນໃຫ້ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ເຮັງໆ ປັງໆ ເດີພີ່ນ້ອງ ສາທຸ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວມິກກະຊິໄດ້ຂໍຕົວລາ ມີແຕ່ໄວ້ພົບພໍ້ກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ ບາຍບາຍ.